ມາພີ່ນ້ອງ ເປີດພາບເປີດຄລິບມາ ຢູ່ຮົ້ວຢູ່ສວນເດີນ້ອງເອີຍ. ແດດເລີ່ມແຕ່ເຊົ້າດີເນາະ. ວ້າວ ເພິ່ນວ່າແດດນີ້ແຫຼະ ຈະຄືແດດເລີ່ມແຕ່ເຊົ້າແຕ່ຊ້ຽວດີອັນນີ້. ຕອນນີ້ນະ 7 ໂມງ 8 ໂມງນີ້ແຫຼະ ຕອນນີ້ ມຸກໜ້າມຸກຕາຢູ່ຊັ້ນ. ທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີທາງພໍ່ແມ່ພີ່ນ້ອງ FC ກັນເບິດທຸກຜູ້ທຸກຄົນ. ທີ່ວ່າມື້ນີ້ກະຍັງບໍ່ທັນໄດ້ອອກໄປຂ້າງນອກພີ່ນ້ອງເອີຍ. ມື້ວານນີ້ກະຄືກັນ ບໍ່ໄດ້ໄປ ມື້ວານນີ້ກະໄດ້ສອງມື້. ມື້ນີ້ນະ ພັກເບິ່ງກ່ອນວ່າຊັ້ນ ຊ່ວງອັນສວຍໆກ່ອນຈັກໜ້ອຍ ກະເລີຍອັນເຂົ້າມາເກັບໝາກພິກຊ່ອຍສາວອິນເພິ່ນກ່ອນ. ເກັບໝາກພິກສຸກພີ່ນ້ອງເອີຍ ມັນສຸກແລ້ວ ເຫັນວ່າຊິປະໄວ້ຢ້ານເປື່ອຍຊື່ບັດນີ້. ໂອ້ຍ ເລີຍເຂົ້າມາ ຮະ ຢ້ານມັນຫຼົ່ນ. ໝາກພິກປູກໄວ້ຕັ້ງແຕ່ກີ້ພຸ້ນແຫຼະພີ່ນ້ອງເອີຍ ດຽວນີ້ເປັນໝາກ ປິດສອງລອບ ສາມລອບແລ້ວປະຈະ. ໄປ ຈັ່ງໃດກະມີແຕ່ວ່າເບິ່ງຊົມນຳກັນພີ່ນ້ອງເອີຍ ບໍ່ໄດ້ມີຫຍັງດອກ. ຄລິບນີ້ກະຢາກຖ່າຍໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ເຫັນນຳກັນ. ຢູ່ບ້ານນອກຄອກນາເຮົາກະຊິແບບນີ້ແຫຼະ. ປູກພືດປູກຜັກ ມັນໃກ້ຊິຮອດຍາມໄຮ່ຍາມນາແລ້ວ. ຫ້ວຍ ເລີ່ມຕ່າງແລ້ວພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ ສະບາຍດີເດີເນາະ. ພຸ້ນຍັງບໍ່ທັນໄດ້ເກັບບໍ່? ທັນເກັບລະ. ເອົາ ຕັ້ງກ້ອງໄວ້ນີ້ແຫຼະ. ໄດ້ໝາກເຫຼືອງມັນນີ້ເນາະ ຊຸດແດງໆ ອັນນີ້ເນາະ. ພິກບ້ານເຮົາ ປູກເອງກິນເອງ. ມັນສຸກແລ້ວເຮົາກະເກັບໄປຕາກແຫ້ງບັດນີ້. ເຮີ້ຍ ພັນ 20 ພັນຕິ. ພີ່ນ້ອງເອີຍ ວ່າເຂົາອິນຫ້າມັນຄຳຫຍັງເດ້ວະ ນ້ຳຕາໄຫຼ. ມັນສຸກບໍ່ທັນ ເກັບບໍ່ທັນ. ທຳມະຊາດເລີຍ ບໍ່ໄດ້ໃສ່ ມີແຕ່ຝຸ່ນທຳມະຊາດກັບຝຸ່ນງົວຝຸ່ນແບ້ຫັ້ນແຫຼະເນາະ. ໄດ້ 3 ເດືອນເລີຍ. ດາ 10 ຄືເຂົາເຈົ້າໃສ່ຕຳຫຸ່ງແມ່ນບໍ່? ວ່າ ເອົ້າ ບັດເຮົາມາປູກເປັນສີແບບນີ້ນະ. ເພິ່ນວາງຂາຍໃນຕະຫຼາດນະເນາະ ກ້ຽງງາມແທ້. ຕ່າງກັນ ຈິນດາ. ໄປແລກເຂົ້າ. ໄປແລກເຂົ້າ ປີທີເກົ້າ ເຈົ້າມາແລກຈັ່ງໃດວະ? ໄປສອບແລ້ວບໍ່ເຮີ້ຍ? ເນາະ. ແຕ່ວ່າແຕ່ລະປີນີ້ເຮັດປີນະ ແຕ່ລະບ້ານນີ້ ທາງພໍ່ແມ່ລາວ ຮອດພຸ້ນແລ້ວ ພິກນະ ແຈ່ວພິກອັນນີ້ແຫຼະ ແຈ່ວພິກອັນນີ້ ຫວານ. ແມ່ລາວຊື້ນຳແມ່ ຫຼາຍຢູ່ ແຕ່ລະເທື່ອເຈົ້າ. ໂອ້ ບັນຍາກາດຄືວ່າ ເດ້ ໂອ້ ອົບເອົາເລີຍເດ້. ໄປທາງໃດກໍຍາກແລ້ວພີ່ນ້ອງເອີຍ ອາກາດກໍຮ້ອນຄຳໜຶ່ງ ແຕ່ນ້ຳມັນນີ້ຕິ ຟັງອູ້ຟັງອູ້ເລີຍ ບໍ່ວ່າລົດນ້ອຍລົດໃຫຍ່. ຮະ? ເປັນແບບນີ້ຕໍ່ໄປ ເຮົາຊິໄດ້ເຮັດນາກິນເຂົ້າບໍ່? ຫວ່ານລະ ໂອ້ ຍັງຫຼາຍ ຍັງຫຼາຍ ໃກ້ໆ ບໍ່ຈັກຕາກຟອກຕາກຟືແດ່ກໍປານນັ້ນພຸ້ນ. ທຸລະກິດສາວອິນນີ້ບໍ່ໄດ້ທຳມະດາເນາະ ທຸລະກິດເຈົ້ານີ້ບໍ່ໄດ້ທຳມະດາເດ້ເຈົ້າ. ທຸລະກິດ ມີທຸລະກິດຫຼາຍນີ້ບໍ່ໄດ້ດີຄືກັນເດີຊັ້ນເນາະ ຢູ່ແຕ່ນຳຮົ້ວນຳສວນ ທຸລະກິດເພິ່ນ ບໍ່ໄດ້ໄປທາງໃດອີກ ໄປທາງໃດກໍຢ້ານ ເປັນຂອງສວນທີ່ເອົາກັນ. ເພິ່ນວ່າໝາກຖົ່ວເພິ່ນກໍຫາກະເບິດແຫຼະພີ່ນ້ອງ. ບົດຊ່ວງ ບົດຊ່ວງເປັນແລ້ວ. ເກັບພິກນີ້ ວ່າເກັບເບິດແລ້ວກໍຍັງຢູ່ ເປັນຈັ່ງໃດ ຮະ? ວ່າເກັບເບິດຄັກແລ້ວ ລວກມາຫຼັງວ່າຍັງອີກ ຄືຊ່ຳມັນເລືອກຍ້ອນເຂົ້ານຳຫຍ້າ ເກັບໄວ້ໆ ຕິ ເກັບໄວ້ຢູ່ ລວກມາຫຼັງວ່າຍັງເປັນຫ່ວງຢູ່. ມື້ຄືນນີ້ກໍບໍ່ໄດ້ຮ້ອນອີກເນາະ ກາງຄືນນີ້ມັນມັດຊ່ຳ ກາງເວັນນີ້ພໍສ່ຳໜຶ່ງ ກາງຄືນນີ້ຕິມັນເອົ້າແຮງ. ເຕີມໄວ້ ຮ້ອນ ຮ້ອນເຂົ້າ. ວ່າຈະວ່າ 40 ບາດ ລາວເອົາມາໃຫ້ຄື 35 35 40 ບໍ່ ເທົ່ານັ້ນ ໃບ 5 ໃບ 20 ອັນໜຶ່ງ ໃບ 10 ອັນໜຶ່ງ ແລ້ວກໍໃບ 5 ແລ້ວກໍໃບ ບໍ່ ພື້ນທີ່ເນາະ ເປື້ອຢູ່. ວ່າມັກກິນຢູ່ພິກນີ້ຄັບ ບໍ່ກ້າປິດຫຍ້ຳ ກິນຄູ່ຄາບເຂົ້າ ປິດໄປນຳ ກິນໄປນຳບໍ່ ມາກິນຄູ່ຄາບເຂົ້າຢູ່ ວ່າເພິ່ນວ່າກິນຄູ່ຄາບເຂົ້າຢູ່. ນີ້ເດ ຊິກິນມື້ໃດ? ເລີ່ມຮ້ອນເລີ່ມຈ້າແລ້ວ. ລາວມາຊື້ບັດຕົງນີ້ ບໍ່ໄຫວນະ ນ້ຳມັນລາວກໍໄປສວນກັນແລ້ວ. ດໄວໆ ຍັງບໍ່ເບິດຢູ່. ຫຼົບໄປຫຼົບມາຢູ່ຕິ. ເກັບບໍ່ຫວາດບໍ່ໄຫວພີ່ນ້ອງເອີຍ. ໃກ້ໆ ກະສຸກເຊີຍອີກ. ແດງຈຶ່ງຄຶ່ງຢູ່. ຄລິບນີ້ກໍຄືຊິປະມານນີ້ແຫຼະພີ່ນ້ອງເນາະ. ຈົບຄລິບກ່ອນ ບ່າວຄຳກໍຊິປິດຄລິບຕໍ່ ປິດໃຫ້ເບິດກ່ອນ ຈັ່ງຊິຄິດວ່າຊິໄປທາງໃດຕໍ່. ເຕັມຕາແລ້ວ ຄລິບນີ້ເນາະ. ທີ່ເຮົາໄດ້ວາງຄືນ ປິດຄລິບກ່ອນ. ຊ່ວງແດດເປັນຈັ່ງໃດເນາະ. ເກັບເດີ ເກັບໃຫ້ເພິ່ນເບິ່ງເດີ. ມັນແດດພີ່ນ້ອງເອີຍ. ໄປຊະເນາະ ເກັບຄລິບກ່ອນ. ບາຍ ສະບາຍດີ ສະບາຍດີ ບາຍບາຍ. ໂອເຄພີ່ນ້ອງເອີຍ.